ນັ້ນແຫຼະ. ອ້າວ ພີ່ນ້ອງ ມື້ນີ້ມາເຈີກັບເມນູເດັດເດີ ຊິແຕ່ງກ້ອຍກຸ້ງສູ່ພີ່ສູ່ນ້ອງເບິ່ງ. ຖືວ່າເຊຟນີ້ມາຈາກພາກໃຕ້ຂອງປະເທດລາວເດີ ໜ້າຕາກໍໜໍ່ລາວເອົາການຢູ່ ໂອດານພໍກະເທີດ. ນີ້ຖືວ່າຊິເຮັດກ້ອຍກຸ້ງເນາະ ເຕັ້ນ ນີ້ໃສ່ເຂົ້າຂົ້ວລົງໄປ. ໂອ້ ສະເອດເດ້. ແປ້ງນົວລົງໄປເນາະ ໃສ່ຫຼາຍແຊບຫຼາຍໂລດນີ້. ລະວັງລະ ມັນຊິໂລນທັງເຕີທັງເທິງບໍ່ຮູ້ນີ້ເນາະ. ເປັນຫຍັງ ເປັນໜໍ່ດຽດ. ປາລົງໄປ ນີ້ ອັນນີ້ຊິເປັນສູດເດັດເດ້ນີ້ເດີ. ເອົາມືຂວາ ອ້າຍກໍເອົາມືນັ້ນຍຸບໆໆ. ນີ້ໂຕໃຫຍ່ ນີ້ກຸ້ງ ກຸ້ງນ້ຳຈືດ ເອົາມາຈາກອັນນ່າ ບໍລິຄຳໄຊ ໂອ້ ບໍ່ແມ່ນເນາະ ນາສີຄຳໄຊ ບ້ານອໍຕາ ອາວຊຽງເດີນີ້ເດີ. ນາແຊວ ນາແຊວ ນາສີຄຳໄຊໄດ໋ນີ້. ສີສັນ ເມຍອາວຊຽງຢູ່ນາແຊວ ສີສັນດີອັນນີ້ເດີ. ໃສ່ຜັກຫອມລົງໄປ. ໂອ້ ໂຕໃຫຍ່. ນີ້ທີເດັດຢູ່ນີ້ພີ່ນ້ອງ ນີ້ໆ ນາວພື້ນບ້ານເດ້ນີ້ ກິນຫຼາຍແຊບຫຼາຍນີ້. ໂອ້ຍ ບໍ່ມີນ້ຳພີ່ນ້ອງ ນ້ຳໜ້ອຍ ມີແກ່ນເດ້. ໃຫ້ແມ່ນຄົນກໍບໍ່ຄົນ ໂຄຄົນແຫ້ງແບບນີ້ ແມ່ນຊາວລາວຄັນເບິ່ງ. ໂອ້ຍຢາ ມະນາວໄປລັກຂອງເຂົາເນາະ ຄືຜູ້ໄປເອົາແຕ່ໜອງນາວນີ້ເນາະ. ມັນບໍ່ທັນແກ່ເນາະ ມັນເປັນອັນນີ້ເນາະ. ບໍ່ ມັນຍັງອ່ອນນີ້. ອ້າວ ຂອງແທ້ເດີພີ່ນ້ອງເດີ. ບໍ່ໃສ່ຖ້ວຍໃສ່ບ່ວງພວກນີ້ນະ ບໍ່ໃສ່ຊ້ອນອີກ ໃຊ້ມືຢ່າງດຽວ. ໂອ້ ບີບຈົນເຢະຈົນແຂ້ວກໍບໍ່ອອກນ້ຳເນາະ. ຖືກນ້ຳລາຍອອກ ວ່າບໍ່ອອກແລ້ວມັນປຽກເມັດ. ຫາເດີແມ່ບ້ານ ຊີມໃຫ້ແດ່ ແມ່ບ້ານຊີມກ່ອນເດີ. ນ້ຳລາຍອອກ. ເອົາຜັກລົງໄປສຸດທ້າຍ ຂັ້ນສຸດທ້າຍເດີ ພໍຊີມ. ໄອ້ລ້າງແລ້ວຜັກນະ ລ້າງແລ້ວ. ໂອ້ ອັນນີ້ຍັງບໍ່ໄຫວ. ລ້າງເປັນເດີ ຫົດງຽວ. ໂອ້ ສະເອດ ຊ່ອຍກັນມາອີກໜຶ່ງນີ້. ວິທີເຮັດກັນເດີພີ່ນ້ອງເດີ ມັກບໍ່ມັກດິບຂົ້ວເອົາກໍໄດ້. ອັນນີ້ຖືວ່າແມ່ນໃສ່ດິບເນາະ. ເຊີເອແມ່ມະນາວ ໃສ່ດິບ. ເອົາ ລອງຊີມເບິ່ງ ເອົາ ລອງດູ ຍົກໂປ້ໃຫ້ດູ ຈັດການມັນ. ວ່າຊິຖ່າຍເອົານ້ອງແຫຼະ ແມ່ມານນະ ແມ່ມານຊີມຈັ່ງລະອຽດ. ສົມບໍ່? ສົມບໍ່? ສົມລະ ເຄີຍກິນມະ ໃສ່ເດີ ນາວນະ.